ອະຣ່ອຍອະຮ່ອຍ ນັ່ງໄດ້ຄ່ະ. ເຮົາມາຮອດໂຟໂກໂຮຍອານແລ້ວ ກໍຄືຖະໜົນເມືອງເກົ່າທີ່ວ່າແບບມີຊື່ສຽງໂດ່ງດັງ. ດຽວເຮົາຈະພາໄປຍ່າງເລາະ ແຕ່ວ່າໂຊນນີ້ມັນບໍ່ຄືທີ່ເຄີຍມາເວີຍ. ບໍ່ແນ່ໃຈວ່າມັນມາຖືກຈຸດລະຫວາ. ດຽວໄປແບບຮອດບ່ອນຄົນຫຼາຍໆ ແລ້ວຊິຖ່າຍໃຫ້ເບິ່ງ. ໂຮຍອານເປັນເມືອງຂະໜາດນ້ອຍ ຕັ້ງຢູ່ແຄມຝັ່ງແມ່ນ້ຳທູໂບນ ບໍລິເວນທະເລຈີນໃຕ້ ທາງຕອນກາງຂອງປະເທດຫວຽດນາມ ໃນແຂວງກວາງນາມ, ຫ່າງຈາກຕົວເມືອງດານັງທາງຕາເວັນອອກສຽງໃຕ້ປະມານ 30 ກິໂລແມັດ, ເຊິ່ງໃຊ້ເວລາປະມານ 40 ນາທີໃນການເດີນທາງ. ເລື່ອງກິນວັນເກີດ ເມື່ອເຮົາເກີດຫິວເນາະ ກໍຄືຍັງບໍ່ໄດ້ພາເລາະ ແຕ່ວ່າຫິວແຮງ. ເຈົ້າຂອງໂຮງແຮມຫັ້ນນະ ແນະນຳວ່າໃຫ້ຕ້ອງມາກິນເມນູນີ້ ດັກ ຄືເມນູອາຫານທ້ອງຖິ່ນທີ່ມີຊື່ສຽງໂດ່ງດັງເນາະ ແລະຊື່ມັນກໍຄືເກົາເຫຼົາ ເກົາເຫຼົາ ຄ້າຍໆເກົາເຫຼົາບ້ານເຮົາ ຊື່ຄ້າຍໆເກົາເຫຼົາ ແຕ່ບໍ່ຄື ມັນກໍຈະເປັນເສັ້ນແບບນີ້ ເສັ້ນໃຫຍ່ໆ ແລ້ວກໍຈະມີຊີ້ນ ແລ້ວກໍອັນນີ້ເປັນໜັງໝູທອດເນາະ. ເມື່ອກີ້ແອບກິນໄປແລ້ວ ແຊບ ຮ້ອນ ຂໍກິນກ່ອນ. ເອ ຢູ່ດີໆກໍມາຢູ່ພີ້ ກໍຄືຍ່າງມາກຳລັງວ່າຊິໄປຍ່າງເລາະແຖວນັ້ນ ພໍດີເບິ່ງອະ ພໍດີມີແມ່ປ້າໜຶ່ງລາວມາແນະນຳ ຂີ່ເຮືອ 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 ທຳອີກະ 200,000 200,000 ຕໍ່ມາ 150,000 150,000 ແລ້ວກໍແຖມໂຄມໄຟໃຫ້ສອງອັນ ຈັກໜ້ອຍລາວຊິເອົາມາໃຫ້ເຮົາປ່ອຍ ປ່ອຍອັນນີ້ກໍຄືປ່ອຍໃຫ້ຂໍພອນຫັ້ນແຫຼະ ກໍຄືຂໍພອນລອຍກະທົງບ້ານເຮົາ. ອັນນີ້ເນາະ ກໍຄືກະທົງທີ່ເຂົາເຈົ້າເອົາມາໃຫ້ປ່ອຍ ເຂົາຈະອະທິຖານຫຍັງກໍອະທິຖານລົງໄປ ແລ້ວກໍປ່ອຍລົງນ້ຳໄປເນາະ ຂອງມັນສີຟ້າກັບສີແດງ ຂໍໃຫ້ມີແຕ່ ໄປແລ້ວ ມາ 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 ຂຶ້ນມາຊິ. ເຖິງເວລາທີ່ຂ້ອຍຕ້ອງໄດ້ວາງກ້ອງ ແລະ ປ່ອຍໃຫ້ມັນເຮັດໜ້າທີ່ຂອງມັນ ເພື່ອຂ້ອຍ ແລະ ແຟນຈະໄດ້ຊື່ນຊົມກັບພາບບັນຍາກາດຂອງໂຮຍອານໃນຍາມແລງ. Cái đây mới này. Dạ, bên đây cái đây mới đi. ເຈົ້າຕັດສິນໃຈອີ່ຫຍັງກໍດີເບິດຫັ້ນແຫຼະ. ບໍ່ໃສ່ຫວາ? ບໍ່ໄດ້. ເອົາແນວຂ້ອຍເລືອກແຕ່ຄູ່ ຖ້າມັນບໍ່ດີຄືທີ່ຢາກ ແຟນເຮົາໄປເລີຍ. ເວລາໃຫ້ເຕັມທີ່ 15 ນາທີ. Chào gửi là cầu đèn, cầu hoa nó đẹp lắm. Chào gửi là ເຮີ້ຍ ຫວຽດມີໂຣຕີ ເປັນຕອນໂຣຕີບ້ານເຮົາ ຕີບັງບຽງ. ອຸ້ຍ ຄືຕ່າງ ແປ້ງມັນຕ່າງ ສູ່ບັງບຽງ ຄື ມາຈາກເຮືອລະ ດຽວຊິພາເລາະເຈີເດມ. ຟາກຂວານັ້ນກະຈະແມ່ນໂຟໂກ ກະຄືຖະໜົນເກົ່າ, ສ່ວນຂ້າມຂວາມາອີກຟາກໜຶ່ງກະເປັນຕະຫຼາດມືດເຈີເດມ. ຕາມລຽບແຄມແມ່ນ້ຳເລີຍ, ແນມແບບອອກສອງຝັ່ງຟາກນະ ໂຄດງາມ ງາມ ເຂົ້າໃຈເລິກເຊິ່ງເຖິງຄຳວ່າປະທັບໃຈແລ້ວນະ. ໜັງຫຍັງວະ? ຫໍຄົງ ຫໍຄົງ. ອະໄລ? ເພື່ອຫຍັງ? ຕ້ອງການຫຍັງ? ເຂົາເຈົ້າຕ້ອງການຫຍັງ? ເຂົາເຈົ້າຕ້ອງການຫຍັງ? ເຄີຍເບິ່ງບໍ່ໜັງຈີນ? ບໍ່ຮູ້ວ່າຊື່ໜັງຫຍັງ ແຕ່ວ່າຄຸ້ນໆ ເຄີຍເຫັນ ຊ່ອງ 3 ຊ່ອງ 3. ຕົວນີ້ຈາກວ່າໂດຍການຈັບມືແຟນ ແລ້ວກໍນອນຄົນດຽວ. ຍ່າງມາໜ້ອຍໜຶ່ງເຮົາກໍຫິວນ້ຳ ແລ້ວບາດນີ້ໄດ້ຍິນຂ່າວວ່າຢູ່ນີ້ມີມອດ ມອດແມ່ນອີ່ຫຍັງບຸ ບໍ່ຮູ້ຄືກັນ ຊື່ສຽງໂດ່ງດັງຄືກັນ. ດຽວຊິມາລອງ ຄົນບັກຫຼາຍຕໍ່ແຖວ ດຽວຖ່າຍໃຫ້ເບິ່ງ. ຊາ ອາດຈະແມ່ນຊາ ດຽວຕ້ອງຖ້າຊິມ. ມາເດີ ຮ້ານຂາຍ ຮ້ານນີ້ແຊບ ເຂົາເຈົ້າວ່າ recommend ມາ. ນ້ຳຊາທະມົກແມ່ນນ້ຳຊາທີ່ມີລົດຊາດຫອມຫວານ ເພາະມັນຖືກຕົ້ມສະກັດມາຈາກຫົວສີໄຄ, ຂ່າ, ຂີງ, ໝາກນາວ ແລະ ຊາອໍຫຼົງ. ໃຜທີ່ມາບອກໄວ້ເລີຍວ່າຫ້າມພາດ. ມາ Cheers. ດົນ ຖ້າດົນເວີ. ເຮີ້ຍ ມັນຊິໄປຫຼາຍ ມັນຫຍັງ? ມັນຫຍັງ? ມັນລົດຊາດຄ້າຍໆຊາໝາກນາວ ແຕ່ວ່າມັນຫອມລະມຸນ ມັນແບບ ມັນໄດ້ລົດຊາດຫອມໆ ນວນໆ ຢູ່ເຫືອກຫັ້ນນະ. ເປັນຄໍກໍບໍ່ແມ່ນຄໍອັນນັ້ນແຫຼະ ຄໍ ເປັນຄໍຮັກໂລກ. ຖືກໃຈວາເນສຊາຫຼາຍ. ອັນນີ້ເປັນໄມ້ໄຜ່ຕິບໍ່ບີ? ບໍ່ ບໍ່ ໄຜ່ແຂງ ເປັນໄມ້ໄຜ່ ແຂງ ແຂງ ແຕກກັນວະ ກັນຮຽບຮ້ອຍ. ແຊບ ຕົວນີ້ໂຄດແຊບ ເຕັມ 10 ໄປເລີຍ. ແຊບ ໃຄແດ່ບໍ່ເສຍທ່ຽວ ຊື້ສອງຈອກ ຈັດໄປຜູ້ລະຈອກ. ແບບກິນເຂົ້າໄປຖືກລີ້ນຄັ້ງແລກ ມັນຈະສົ້ມ ບາດເຮົາກືນລົງໄປ ມັນຈະມີແບບຄວາມຫອມອອກມາຈາກເຫືອກເຮົາ. ມາຕອນເຊົ້າເຮົາມາກິນເຂົ້າຈີ່ທີ່ມາດາມແຂງ ຖືກ recommend ມາເນາະ ມາກິນຕອນເຊົ້າ. ມາ ນີ້ເນາະ ເສີມກໍຄືລວມມິດ ນີ້ ມີຜັກ ມີຊີ້ນ ມີຍໍ ມີໄຂ່ ທຸກຢ່າງ. ຖ້າແມ່ນໃຜມັກກິນເຜັດກະຕື່ມໝາກເຜັດໃສ່ໄດ້ ໝາກເຜັດກໍຄືໝາກເຜັດບ້ານເຮົາເລີຍ ໝາກເຜັດບ້ານເຮົາ ເຜັດ ບ້ານເຜັດ ໃສ່ໜ້ອຍໜຶ່ງກ່ອນ ເອົາ ແລ້ວຫອມ ຫອມມັນເອງ ຍັງບໍ່ຮອດທາງກາງ ອອກຫວານໆ ມັນກອບ. ຫຼາຍໆສາຍ ແຍກໆອອກໄປ. ໃຫຍ່ຢູ່ ໃຫຍ່ຢູ່ ໃຫຍ່ຢູ່. ຖ້າແມ່ນໃຜສົນໃຈຢາກລອງກະມາລອງໄດ້ເນາະ, ແຕ່ວ່າເຮົາບໍ່ລອງ ບໍ່ຄ່ອຍມີເວລາປານໃດ. ດຽວຈະໄປເລາະໂກໂກ້ອີກບາດໜຶ່ງເນາະ. ນີ້ ທາງຂ້າງນີ້ກະເປັນໂກໂກ້ ເປັນເຮືອນເກົ່າເຫຼືອງໆ ສວຍ. ສີດຳສີຂາວເຜັດມາກ ອະລ່ອຍອະລ່ອຍ ນັ່ງໄດ້ຄ່ະ. ເອົາ ຢູ່ນີ້ມີເສົາກ້ວຍນຳບໍ່? ຊື້ບໍ່? ເສົາກ້ວຍອະ. ອຸ້ຍ ກໍໄຖ່ໄດ້ດ້ວຍ. ນັ່ງກ່ອນຄ່ະ. ນັ່ງກ່ອນ. ເອົາຮ້ອນ ເອົາເຢັນຄະ? ເອົາເຢັນຄ່ະ. ພູດໄທໄດ້ຄ່ະ. ສອງ ອັນນີ້ເສົາກ້ວຍເນາະ ບໍ່ຮູ້ມັນຈະຄືແບບທີ່ເຮົາເຄີຍກິນບໍ່. ນີ້ ເສົາກ້ວຍ ທີ່ເຂົາເຈົ້າບອກວ່າເສົາກ້ວຍ ເສົາກ້ວຍໄໝຄະ? ແຕ່ຈາກທີ່ເບິ່ງແລ້ວ ມັນບໍ່ແມ່ນເສົາກ້ວຍ ຮູ້ສຶກວ່າມັນຈະເປັນເຕົາຮ້ວຍຫຼາຍກວ່າ. ດຽວເຮົາມາຊິມເບິ່ງອະລ່ອຍບໍ່. ແມ່ ເລາະມາໜ້ອຍໜຶ່ງເນາະ ເຮົາກະມາຮອດແຖວຟູໂກ ແລ້ວບາດນີ້ວ່າຊິມາຖ່າຍຮູບຢູ່ບ່ອນອັນຂົວນີ້ນະ ຂົວ ເຂົາເຈົ້າເອີ້ນຂົວວັດ ຂົວວັດ ວັດອີ່ຫຍັງກະບໍ່ຮູ້ ຈັກໜ້ອຍເຮົາຊິພາໄປເບິ່ງ ແຕ່ວ່າແພ້ໃຈ ແມ່ປ້ານີ້ ລາວກວກ ກວກໃຫ້ມາກິນ ເຂົາເຈົ້າບອກວ່າແມ່ນອີ່ຫຍັງເກາະ ເມື່ອກີ້ ເສົາກ້ວຍເນາະ ລາວບອກວ່າ ເສົາກ້ວຍ ເສົາກ້ວຍ ໄອ້ເຮົາກະຢາກກິນເສົາກ້ວຍ ເຊື່ອ ເພິ່ນເວົ້າພາສາໄທ ໃສ່ກິນເສົາກ້ວຍໄໝຄະ ເພິ່ນວ່າ ເຮົາກະ ເອົາ ເອົາ ພໍດີມີບ່ອນຈອດລົດແດ່ ມາຖ່າຍຂົວ ສິ່ງທີ່ເຮົາໄດ້ກະຄື ນີ້ເດ້ ມັນບໍ່ແມ່ນເສົາກ້ວຍ ແຕ່ມັນແມ່ນເຕົາຮ້ວຍ ແຕ່ບໍ່ເປັນຫຍັງເນາະ ກິນແນວເຢັນໆໃສ່ຄືຊິມີແຮງ. ຊິມກ່ອນ ອັນຕອນເສົາກ້ວຍນີ້ນີ້ ຈະເປັນຈາງໆ ຄືວຸ້ນດຳ ມັນບໍ່ແມ່ນເສົາກ້ວຍດອກ ມັນແມ່ນວຸ້ນດຳ ຄືກັນເນາະ ມີສີດຳສີຂາວ ແຕ່ວ່ານ້ຳສີນີ້ນະ ທອງໆນີ້ນະ ຫວານຊື່ນໃຈ ກິນເຢັນໆ ອາກາດຮ້ອນໆ ຊື່ນໃຈມາກ. ມ່ວນ ກິນບໍ່? ຄົນຂ້າມຂົວໂຕນີ້ເຮົາຕ້ອງໄດ້ເສຍເງິນພ້ອມເນາະ ເຮົາບໍ່ຮູ້ວ່າເທົ່າໃດ ແຕ່ວ່າເຮົາຈະບໍ່ເສຍເງິນກັບການຂ້າມຂົວໄປແຄ່ບໍ່ຮອດ 5 ແມັດນີ້ເນາະ ເຮົາຈະອອກຈາກບ່ອນນີ້ແລ້ວ. ຂົວ ເຂົາເຈົ້າເອີ້ນວ່າເກົາຂົວໂຮຍອານ ກະຄືຂົວວັດໂຮຍອານເນາະ ເຂົາເຈົ້າຂຽນວ່າຈັ່ງຊີ້. ແລ້ວມັນມີອີກຊື່ໜຶ່ງກະຄືວັດຍີ່ປຸ່ນ ເຂົາເຈົ້າເອີ້ນວ່າວັດຍີ່ປຸ່ນ ຍ້ອນວ່າຂົວໂຕນີ້ຫັ້ນ ຂົວຍີ່ປຸ່ນ ເຂົາເຈົ້າເອີ້ນຂົວຍີ່ປຸ່ນ ຍ້ອນວ່າຂົວໂຕນີ້ຫັ້ນແມ່ນສະໄໝແຕ່ກີ້ເນາະ ມີຄົນຍີ່ປຸ່ນເຂົາເຈົ້າຄ້າຍໆວ່າລົງທຶນ ຫຼືວ່າອອກເງິນສ້າງຂົວໂຕນີ້ໃຫ້ນຳເນາະ ເຂົາເຈົ້າກະເລີຍວ່າເອີ້ນມາແຕ່ສະໄໝນັ້ນ ຕັ້ງແຕ່ສະຕະວັດທີ 17 ເນາະ ເອີ້ນວ່າຂົວຍີ່ປຸ່ນ ມີສອງຊື່ ຂົວຍີ່ປຸ່ນກັບຂົວວັດໂຮຍອານ. ຕອນນີ້ອອກໄປແລ້ວ ມາຕອນນີ້ທົນຄວາມຮ້ອນບໍ່ໄຫວ ກະເລີຍຂຶ້ນມານັ່ງຢູ່ຄາເຟເນາະ. ອີ່ດີ ລົມມາເຢັນ ຮ້ອນ ໂຄດຮ້ອນ ງາມສ່ຳໃດກະທົນຄວາມຮ້ອນບໍ່ໄຫວເນາະ ຂຶ້ນມານັ່ງພັກຜ່ອນຢູ່ຄາເຟກ່ອນ. ຄາເຟກະຈະເປັນແບບຊົງສະໄໝແຕ່ກີ້ເກົ່າໆ ເກົ່າໆ. ດຽວເຮົາຈະຂຶ້ນໄປຖ່າຍຮູບຢູ່ເທິງດາດຟ້າ ດຽວອອກມາເປັນຈັ່ງໃດເຮົາຊິເອົາໃຫ້ເບິ່ງ. ໂອ້ ຂຶ້ນມາດາດຟ້າ ຄົນບໍ່ຫຼາຍ ມຸມໃຜມຸມມັນ. ລົງໄປມັນ າຍດີ ອີກໜ້ອຍໜຶ່ງກໍໄໝ້ແລ້ວຈ້າ. ດຽວຖ່າຍອີກໜ້ອຍໜຶ່ງ ນ້ຳມາ ໂຄດແດດແທ້. ໃຫ້ເບິ່ງຟີລແບບຊຽງຄານເນາະ ຄ້າຍໆຊຽງຄານ ແຕ່ວ່າຕ່າງຈາກເຮືອນ. ອັນນີ້ຢູ່ນີ້ຈະເປັນສີເຫຼືອງໆ ແຕ່ວ່າຢູ່ຊຽງຄານກໍຈະເປັນແບບເປັນໄມ້ ເປັນເຮືອນເກົ່າໆ ຫຍັງຊີ້ເນາະ. ສະຖານີຕໍ່ໄປ ຕຽມພົບກັບເມືອງແຫ່ງຫຸບເຂົາ ແລະ ດອກໄມ້ ທີ່ຂຶ້ນຊື່ວ່າເປັນເມືອງຕາກອາກາດລະດັບຕົ້ນໆຂອງປະເທດຫວຽດນາມ. ຈະເປັນຈັ່ງໃດ ໂປດຕິດຕາມໃນ EP ຕໍ່ໄປ. ຢ່າລືມກົດ Subscribe ຢ່າລືມກົດກະລິ່ງ ເພື່ອຈະຕິດຕາມເບິ່ງຄລິບໃໝ່ໆຂອງພວກເຮົາເດີ້.